ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຄະນະລັດຖະບານຊຸດທີ 9 ປະກອບມີ 13 ກະຊວງ, ອີງຕາມມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ສະບັບເລກທີ 03/ຄບສພ ລົງວັນທີ 12 ມີນາ ປີ 2025. ມະຕິກອງປະຊຸມຂອງສະພາແຫ່ງຊາດ ວ່າດ້ວຍການຮັບຮອງເອົາການປັບປຸງການຈັດຕັ້ງຂອງລັດຖະບານ ສະບັບເລກທີ 05/ສພສ ລົງວັນທີ 20 ມີນາ ປີ 2025 ເຊິ່ງໄດ້ຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງກະຊວງ ແລະ ກະອົງການ. ດຽວເຮົາຈະມາເບິ່ງອົງການຈັດຕັ້ງເນາະ, ຕົວທີໜຶ່ງກໍຄືເລື່ອງຂອງຄະນະລັດຖະບານຊຸດທີ 9 ກໍຈະມີທ່ານ ສອນໄຊ ສີພັນດອນເນາະ ທີ່ວ່າເປັນນາຍົກລັດຖະມົນຕີ, ກໍຍັງເປັນທ່ານ ສອນໄຊ ສີພັນດອນ ແລະ ຕໍ່ມາຮອງນາຍົກລັດຖະມົນຕີກໍມີທ່ານ ພົນເອກ ຈັນສະໝອນ ຈັນຍາລາດເນາະ ຮອງນາຍົກລັດຖະມົນຕີ ແລະ ຕໍ່ມາກໍມີທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ແລະ ຕໍ່ມາກໍຈະມີທ່ານ ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ກໍຕໍ່ມາກໍຈະມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີເຊັ່ນດຽວກັນ ແລະ ຕໍ່ມາອີກກໍຈະມີທ່ານ ຄຳເຈນເນາະ ຄຳເຈນ ວົງໂພສີ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີເນາະ, ຊົມໜ້າກໍຈະເປັນແບບນີ້. ແລະ ຕໍ່ມາກໍຈະມີທ່ານ ບົວຄົງ ນາມມະວົງ ລັດຖະມົນຕີຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີເນາະ, ອັນນີ້ກໍຄືທ່ານບົວຄົງ ແລະ ຕໍ່ມາກໍຄືທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີເຊັ່ນກັນ ແລະ ຕໍ່ມາກໍຈະມີທ່ານ ສີນາວາ ສຸພານຸວົງເນາະ, ສີນາວາ ສຸພານຸວົງ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ແລະ ຕໍ່ມາກໍມີທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ຕໍ່ມາກໍຈະເປັນທ່ານ ບໍ່ວຽງຄຳ ວົງດາລາເນາະ, ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານເນາະ. ອັນນີ້ກໍຄືບັນດາລັດຖະມົນຕີ ແລະ ຕໍ່ມາອີກເນາະ ກໍຄືທ່ານ ສັນຕິພາບ ພົມວິຫານເນາະ, ຜູ້ນີ້ເນາະ ກໍຄືທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນເນາະ, ທ່ານ ສັນຕິພາບ ພົມວິຫານ ອັນນີ້ນາມສະກຸນຫຼາຍທ່ານໜ້າຈະຮູ້ນຳກັນເນາະ ແລະ ຕໍ່ມາກໍຈະມີທ່ານນາງ ບຸນຄຳ ວໍລະຈິດເນາະ ຜູ້ວ່າການທະນາຄານແຫ່ງ ສປປ ລາວເນາະ, ຜູ້ນີ້ເລີຍ ຜູ້ຍິງເນາະ ກໍຄືທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ ແລະ ຕໍ່ມາທ່ານນາງ ໃບຄຳ ຂັດຕິຍະເນາະ, ທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກເນາະ, ຜູ້ນີ້ກໍຈະເຫັນຕາມຂ່າວຢູ່ເລື້ອຍໆເນາະ ແລະ ຕໍ່ມາທ່ານນາງ ສວນສະຫວັນ ວິຍະເກດເນາະ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວເນາະ, ຜູ້ນີ້ກໍຄືລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ຕໍ່ມາທ່ານ ໂພໄຊ ໄຊຍະສອນເນາະ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຜູ້ນີ້ເນາະ ທ່ານ ໂພໄຊ ໄຊຍະສອນ ແລະ ຕໍ່ມາກໍຄື ພົນໂທ ຄຳລຽງເນາະ, ພົນໂທ ຄຳລຽງ ອຸທະໄກສອນເນາະ ກໍຄືລັດຖະມົນຕີກະຊວງປ້ອງກັນປະເທດ, ເຊິ່ງວ່າເຮົາກໍຈະເຫັນຊົມໜ້າຊົມຕາຕາມຂ່າວຕ່າງໆ ຄືທ່ານ ພົນໂທ ຄຳລຽງ ອຸທະໄກສອນເນາະ ລັດຖະມົນຕີກະຊວງປ້ອງກັນປະເທດ ແລະ ຕໍ່ມາ ດຽວເຮົາມາເບິ່ງນຳກັນອີກ ກໍຄືທ່ານ ໄພວີ ສີບົວລີພາເນາະ, ທ່ານ ໄພວີ ສີບົວລີພາເນາະ ລັດຖະມົນຕີກະຊວງຍຸຕິທຳເນາະ, ຜູ້ນີ້ກໍຄືທ່ານ ໄພວີເນາະ ສີບົວລີພາ ລັດຖະມົນຕີກະຊວງຍຸຕິທຳ ແລະ ຕໍ່ມາກໍຄືທ່ານ ທອງສະຫວັນ ພົມວິຫານເນາະ, ນາມສະກຸນນີ້ຫຼາຍທ່ານໜ້າຈະຄຸ້ນເຄີຍກັນເປັນຢ່າງດີ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດເນາະ, ອັນນີ້ຄືທ່ານ ທອງສະຫວັນ ພົມວິຫານ ແລະ ຕໍ່ມາກໍຄືທ່ານ ລິນຄຳ ດວງສະຫວັນເນາະ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມເນາະ, ທ່ານ ລິນຄຳ ດວງສະຫວັນ ແລະ ຕໍ່ມາກໍຄືທ່ານ ມະໄລທອງ ກົມມະສິດ, ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າເນາະ, ຜູ້ນີ້ກໍຄືລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ຕໍ່ມາກໍຄືທ່ານ ງາມປະສົງ ເມືອງມະນີເນາະ, ພາບກໍຢາກແຕກໜ້ອຍໜຶ່ງ, ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງເນາະ. ອັນນີ້ກໍຄືບັນດາໂສມໜ້າຂອງທ່ານລັດຖະມົນຕີຕ່າງໆເນາະ ທີ່ເຮົາເຫັນນຳກັນນີ້ກໍຄືໂສມໜ້າຂອງບັນດາລັດຖະມົນຕີ ແລະ ກໍນາຍົກລັດຖະມົນຕີເນາະ. ອັນນີ້ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ທີ່ເຫຼືອກໍຄືເລື່ອງຂອງຮອງນາຍົກເນາະ ທັງສີ່ທ່ານ ຮອງນາຍົກລັດຖະມົນຕີ ແລະ ກໍຕໍ່ມາກໍຈະເປັນເລື່ອງຂອງລັດຖະມົນຕີກະຊວງຕ່າງໆເນາະ. ອັນນີ້ຄືບັນດາໂສມໜ້າຂອງລັດຖະມົນຕີ ບໍ່ວ່າຈະເປັນລັດຖະມົນຕີຫົວໜ້າຫ້ອງວ່າການນາຍົກລັດຖະມົນຕີ ແລະ ກໍອື່ນໆ ເນາະ ທີ່ວ່າກຳລັງເຮັດໜ້າທີ່ໃນ ສປປ ລາວ ຂອງເຮົາໃນປັດຈຸບັນ ກໍຄືຄະນະລັດຖະບານຊຸດທີ 9 ໃນປັດຈຸບັນນີ້ເອງເນາະ. ອັນນີ້ກໍຄືໂສມໜ້າໂສມຕາເນາະ ໃຫ້ຫຼາຍທ່ານເບິ່ງໄວ້ເນາະ ກໍຄືບັນດາຜູ້ນຳໃນປະເທດຂອງເຮົາເນາະ ໜ້າຕາກໍຈະເປັນລັກສະນະແບບນີ້ເນາະ ແຕ່ລະກະຊວງ ແຕ່ລະກະຊວງ. ອັນນີ້ໃຫ້ລຸ້ນນ້ອງ ແລ້ວກະປະຊາຊົນທົ່ວໄປເນາະ ໄດ້ສຶກສາໄວ້ວ່າຜູ້ນຳເຮົາໃນແຕ່ລະກະຊວງນີ້ເປັນໜ້າຕາຈັ່ງໃດ ເພື່ອຈະໄດ້ຈື່ ແລ້ວກະເຫັນຂ່າວ ເຫັນຂ່າວກໍຈະໄດ້ເຂົ້າໃຈໄດ້ງ່າຍເນາະ. ອັນນີ້ກໍຄືບັນດາລັດຖະມົນຕີ ອັນນີ້ກະຍຸຕິທຳ ອັນນີ້ກະການຕ່າງປະເທດ ອັນນີ້ກະກະສິກຳ ແລະ ສິ່ງແວດລ້ອມເນາະ ອັນນີ້ກະລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລ້ວກະໂຍທາທິການ ແລະ ຂົນສົ່ງເນາະ. ອັນນີ້ກໍຈະເຫັນຕາມຂ່າວຢູ່ເລື້ອຍໆເນາະ ເພາະວ່າຜູ້ໃຫຍ່ເນາະ. ອັນນີ້ກໍຄືທັງໝົດທີ່ວ່າເຮົາເກັບມາເລົ່າໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ.